ເອົາດຶງໄປສຸດໂລດຊ່າງເຮົາ ແລ້ວຈັ່ງອັນ ໂຕນີ້ວົງກົບປະຕູໜ້າຕ່າງ ເອົາໄວ້ໃສໂຕນີ້? ໄວ້ນີ້ກໍໄດ້ ເອົາເຕັງໄວ້ນີ້ແຫຼະເນາະ ເອົາເຈິງ ເອົາວັດເບິ່ງຫັ້ນແຫຼະ ເຜື່ອໄວ້ນຳນີ້ເດ້ 2 ແມັດ ເອົາ 2 ແມັດເລີຍເນາະ ແມ່ນ ເພາະວ່າເຮົາຢູ່ແຈນີ້ແຫຼະ. ມາຮຽບຮ້ອຍແລ້ວເນາະ ຊ່າງເຮົາ ມື້ວານນີ້ຟ້າຝົນຕົກເນາະ ແມ່ນ ຕົກເອົາແທ້ເອົາວ່າຈົນ ຕົກແຮງເລີຍວານນີ້ ໂອ້ຍ ແຕ່ລະຄອບຄົວກ່ຽວກັບມີອຸປະກອນນີ້ກະປຽກຫຼາຍເຕີບພີ່ນ້ອງເນາະ. ທາງນີ້ກໍຄືກັນ ມີແຕ່ຫັ້ນແຫຼະ ໃຫ້ທາງຊ່າງເຮົາເອົາປູນຕໍ່ທີ່ວ່າມັນຢູ່ໃຕ້ຖົນໜ້ອຍໜຶ່ງ ເອົາມາໃສ່ກ່ອນ ຢ່າວ່າມັນແຂງໂຕພີ່ນ້ອງເນາະ. ແຕ່ວ່າມາກະເພິ່ນໄດ້ດຳເນີນການແລ້ວນີ້ແຫຼະພີ່ນ້ອງ ກຳລັງກໍ່ວາງຖານໜ້ອຍໜຶ່ງ ແລ້ວກະຊິເທຄານເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຫາກະມາພີ່ນ້ອງເນາະ ເພາະວ່າມາແລ້ວມາແວະຢູ່ຮ້ານອຸປະກອນກໍ່ສ້າງ ເພາະວ່າບໍ່ຊຽງກະສັ່ງມາເລີຍເນາະ ສິ່ງຂອງທີ່ວ່າຈຳເປັນຕ້ອງໃຊ້ກ່ຽວກັບຫ້ອງນ້ຳເນາະ. ດຽວລໍເບິ່ງນຳກັນພີ່ນ້ອງ ກະເບິດໄປ 1,910,000 ກີບເນາະ ຈ່າຍມາກີ້ນີ້ພີ່ນ້ອງເອີຍ. ເຄື່ອງຂອງກະມີແຕ່ແນວແພງໆ ພີ່ນ້ອງເນາະ. ໂອ້ຍ ເອົາ ກະຫັ້ນແຫຼະພີ່ນ້ອງເອີຍເນາະ. ມີແຕ່ວ່າເພີ່ມເຕີມຈັ່ງໃດ ຖາມຂາດຈັ່ງໃດກະດຽວຈັ່ງຖາມທາງພໍ່ເພິ່ນ ເພາະວ່າມີຫຍັງກະຖາມປຶກສາກັນຫັ້ນແຫຼະ. ໃຜຢູ່ມື້ນີ້ຮອບເຊົ້າຝົນບໍ່ຕົກເນາະ ແມ່ນ ພໍໄດ້ເຮັດວຽກແດ່ ອັນນັ້ນພໍແຮງແຫຼະ. ນ້ຳລົ້ນເດ້ນ້ອງອອນ ໄປປິດນ້ຳກ່ອນໄປ. ໂອ້ຍເນາະ ເອົາ ເບິ່ງທາງນີ້ກ່ອນ ນ້ຳກະຂຸ່ນໆເດ້ພີ່ນ້ອງເອີຍ ຟ້າຝົນຕົກແຮງນີ້ ເບິ່ງແດ່ ປານນ້ຳມວກ ອັນວ່າມ້າເຂົ້າ ນ້ຳປະປາໄດ໋ນີ້ນະ. ຢູ່ໃສຄືກັນ ຄັນວ່າຟ້າຝົນຕົກມານີ້ ຂຸ່ນແຮງ ປານນ້ຳມວກ ອັນນ່າ ນີ້ເລີຍເນາະ. ໂອ້ຍ ໂດຍ ເອົາ ຈັ່ງໃດເນາະ ເພິ່ນມາແຕ່ຫຶງແລ້ວບໍ່ຊ່າງ? ມາກີ້ນີ້ບໍ່? ອ່ະ ນັ້ນແຫຼະ ເບິ່ງນຳກັນເນາະ. 7 ໂມງລະມາ ປະມານຊ່ວງ 7 ໂມງເນາະ. ໂດຍ 7 ໂມງ ບໍ່ຊຽງຍັງອາບນ້ຳຢູ່ພີ່ນ້ອງ. ປິດແລ້ວ ອອກມາແລ້ວກໍແວະສັ່ງເຄື່ອງຂອງຢູ່ຮ້ານທາງພໍ່ເພິ່ນຢູ່ນີ້ແຫຼະ ໄປສັ່ງ. ເປັນຈັ່ງໃດນ້ຳໃນເຮົາ ມີນຳບໍ່? ນ້ຳຫຍັງ? ນ້ຳກິນນຳທາງຊ່າງຫັ້ນລະ. ເຮົາຂໍນ້ຳລາວເດ້. ນ້ຳໃສ? ນ້ຳແບບເຮືອນ ນ້ຳພອນ ນ້ຳຝົນບໍ່? ນ້ຳລາວຕົກເດ້. ນ້ຳຝົນຕົກລົງມານີ້ບໍ່? ບໍ່ແມ່ນ ນ້ຳ ນ້ຳບາດານນີ້. ໂດຍ ນ້ຳບາດານ. ແບບນ້ຳເຮົາ ຄືອ້າຍເຫັນ. ບໍ່ ນີ້ມັນກິນບໍ່ໄດ້ດອກນີ້ນະ. ໂດຍ ໄປເອົານ້ຳປະປາຫັ້ນ. ກິນບໍ່ໄດ້. ໂອ້ຍເນາະ ເອົາແຫຼະ ມີແຕ່ວ່າມື້ນີ້ບໍ່ໄດ້ໄປໃສລະວ່າມື້ນີ້ນະ? ໂດຍ ເຮົາຢາກໄປເອົາຟືນ ແຕ່ເຫັນຊ່າງມາກະເບິ່ງຊ່າງ. ຊ່າງນັ້ນບໍ່ຍາກດອກ ເຈົ້າຫາເວລາໄປເອົາກໍໄດ້ເດີ ເພາະວ່າເວລາຊ່ວງທີ່ວ່າຕາຊ່າງເພິ່ນ ມັນກໍບໍ່ມີຫຍັງດອກ ເພາະວ່າເຂົ້າເພິ່ນກໍຖືມາກິນເອງ ກັບເຂົ້າກັບນ້ຳນະ ເພິ່ນຖືມາກິນເອງ ບໍ່ຍາກດອກ. ນັ້ນ ເຮົາເຮັດ ມີແຕ່ນ້ຳໃນຫັ້ນແຫຼະ. ໂດຍ ເຮົາເຮັດເຂົ້າແລ້ວ ແລ້ວເຮົາຮ້ອງລາວແບບບໍ່ກິນ. ແລ້ວເຮົາຕ້ອງຖາມເພິ່ນກ່ອນບາດນີ້ເດີ. ໂດຍ ເຂົ້າໃຈຢູ່ ເຮົາຢາກໃຫ້ ແຕ່ວ່າບາງເທື່ອເພິ່ນກິນມາແລ້ວ. ບໍ່ຕ້ອງກິນຜູ້ອື່ນ ເຮົາວ່າເຮັດເຮືອນເຮົາກໍຕ້ອງກິນເຮືອນເຮົາ ເຮົາໃຫ້ກິນຢູ່. ດຽວມີແຕ່ຖາມເພິ່ນກ່ອນກໍໄດ້ ເພາະວ່າທີມງານເພິ່ນຖືເຂົ້າມາກິນເອງ. ໂດຍ ເພາະວ່າເຮົາບໍ່ໄດ້ລ້ຽງເຂົ້າເດ້ ເພິ່ນຖືມາກິນເອງ. ໂດຍ ຢູ່ທີ່ວ່າເຮົານີ້ມີແນວຢູ່ແນວກິນ ເຮົາກໍເອົາໃຫ້ເພິ່ນ. ໂດຍ ປະມານນີ້ແຫຼະເນາະ. ໂດຍ ນ້ຳໃນຫັ້ນແຫຼະ. ຮ້ານຄ້ານີ້ເປີດຢູ່ບໍ່? ເປີດຢູ່. ເປີດຢູ່ບໍ່? ໂດຍ ດຽວ ໃຫ້ກໍບໍ່ໄດ້ຊືມ ອັນນີ້ນ້ຳກ້ອນກໍມີຢູ່ບໍ່? ບໍ່ມີນ້ຳກ້ອນ. ນ້ຳກ້ອນນີ້ໃຊ້ ໃຊ້ລົດຈັກເຈົ້າຢູ່ໃສ? ເອົາປ່ຽນໄປຂາຍໝາກເຜັດຢູ່ຫວຽດແລ້ວ ເຮົາບອກແຕ່ມື້ວານນີ້ເດ້. ໄດ້ໃຊ້ນີ້ເນາະ. ລາວເອົາມືໃຫ້ເຮົາຂາຍ ແຕ່ວ່າເຮົາຍັງຄາວຽກ. ດ້ຢາກເບິ່ງຊ່າງນະ. ເລີຍນ້ອງເຮົາໄປຂາຍຢູ່ ວ່ານ້ຳກ້ອນ ນ້ຳກ້ອນນີ້ບໍ່ໄດ້ມີເດ້ເນາະ. ໂດຍ ຊັ້ນກໍບໍ່ເປັນຫຍັງ ຊະດຽວອ້າຍຊິເອົາເງິນໃຫ້ຊ່າງນີ້ເພິ່ນໄປຊື້ເອງກໍໄດ້. ໂດຍ ໄມ່ຍາກ ເພາະວ່າມັນເມື່ອຍເດ້ພີ່ນ້ອງ ເຮັດວຽກຮ້ອນແຮງນີ້ ບໍ່ມີນ້ຳເຢັນກິນ ໂອ້ ບໍ່ໄຫວເດ້ເນາະ. ໂດຍ ຕ້ອງຂໍ ຜູ້ເຮັດນະ ຄັນວ່າຜູ້ບໍ່ເຮັດນີ້ກໍອີກແນວໜຶ່ງເດ້ ຄືເພິ່ນເວົ້າຫັ້ນແຫຼະ ຜູ້ເວົ້າບັດບໍ່ໄດ້ເຮັດ ຜູ້ເຮັດບັດບໍ່ໄດ້ເວົ້າເນາະ. ນັ່ງເວົ້າຢູ່ຫ້ອງຕາກແອນີ້ມັນສະບາຍເດ້ ອັນຜູ້ຄົນເຮັດນີ້ຕິ ມັນຊິເປັນລົມເປັນແລ້ງ. ອັນນ່າ ອັນຊ່າງເຮົາ ເອົາ ລົບກວນຄືເກົ່າເດີ ເຈົ້າໄປຊື້ນ້ຳກ້ອນກັບອັນນ້ຳມາກິນກໍໄດ້ເດີ. ໂດຍ ໂດຍ ຂອບໃຈຫຼາຍໆເດີ. ເພາະວ່າເພື່ອນນ້ອງເພິ່ນນັ້ນແຫຼະ ຊື້ນ້ຳ ຖ້າເປັນໄປໄດ້ຢາກໄດ້ນ້ຳຕຸກ 20 ລິດຫັ້ນແຫຼະ. ຊິໄປຊື້ຢູ່ໂຮງງານເນາະ. ໂດຍ ລອງຫາເບິ່ງກໍໄດ້ ເອົາມາໄວ້ຕຸກໜຶ່ງກໍໄດ້ ມັນຈັ່ງ ບັດນີ້ກໍເວລາຊຸມເຈົ້າມາແຕ່ວຽກກໍແວ່ເອົາຊື້ມາເລີຍ ແຕ່ວ່າເຮົາຊິຈ່າຍໃຫ້ກໍໄດ້ຫັ້ນນະ ມັນຈັ່ງງ່າຍ. ມີບໍ່ເນາະ? ນາຍກະຕົກ ນາຍຮຸ່ງຊິກັນເປັງນະ ລະຊິ ນາຍນະ ນາຍເປັນໂກມນະ ກໍຣຽວເລີຍ. ເອົາຢູ່ໂຮງງານຫັ້ນກໍໄດ້ ມັນຈຶ່ງຖືກແດ່ ນ້ຳກ້ອນຖົງໜຶ່ງ. ນີ້ເດ້ ຕຸກນີ້ເດ້ ລ້າງເອົາ ລາວ ຈົນໜ້ອຍກ່ອນລາວໄປ. ໂອເຄ ໂອເຄຊະ ວ່າກັນແລ້ວ ດຽວແຫຼະ ລໍເບິ່ງເຂົາເຈົ້າມາສົ່ງເຄື່ອງເນາະ. ໂດຍ ໄປ ມາພີ້ກ່ອນ. ຊື້ມາເອົາເປັນຕຸກມາເລີຍບາດນີ້ ແລ້ວກະມື້ມາແຕ່ແວ່ໂຮງງານ ແລ້ວກໍແວ່ມາເລີຍ ແລ້ວແຕ່ຈັ່ງມາເອົາເງິນນຳເຮົາ ກາງເດີນໄປເລີຍ ມັນຈັ່ງງ່າຍນະ ມັນຈັ່ງກິນ ຄະແນນເຮັດວຽກເມື່ອຍແລ້ວ ບໍ່ໄຫວເລີຍ ຮ້ອນເນາະ. ປະເດີນໄປເລີຍ ປະເດີນໄປເລີຍເລີຍນະ ຈະປັນທີ່ໄຫນນະ ອັນປະ ເຈາະໃສ່ເທຄານນີ້ ພີ່ນ້ອງ ເຈາະເຫຼັກໃສ່ເທຄານ. ປະເລີກເລີຍປະ ປະເລີກເລີຍປະ ປະມານນີ້ປະ ປະນີ້ປະ ເລີກເລີກກົມເລີຍປະ. ອັນນີ້ກະໃຫ້ມັນແຫ້ງກ່ອນຈັກໜ້ອຍ ແລ້ວຈັ່ງ ອັນນີ້ນ້ຳມັນບົກກ່ອນພີ່ນ້ອງ ຄັນວ່າມັນບໍ່ຕົກລົງມາອີກ ຈັ່ງພາກັນເອົາທໍ່ລົງ. ເພິ່ນເຮັດໂຕນີ້ກ່ອນກໍໄດ້. ເຄື່ອງມາສົ່ງແລ້ວ ໄປແລ້ວ. ອັນນ່າ ຊ່າງຫາໝ່ອງໄວ້ໄໝ? ເພາະວ່າອັນ ເຮົາສັ່ງອັນໂຕນີ້ມາເລີຍເດ້ ໄຟຟ້າໂຊລານະ. ນະ ໄອ້ກະຕົກເນຍນະ ດຽວ ຈົບເລີຍ. ຕົກຫຼັງ ຕົກໜ້າ ເຕັງປະ 3-4 ແສນ ແລ້ວກໍໃຫ້ຕາເປັດນະ. ນ້ຳອັກຊຶ່ງເລີຍຕັ້ງເດ້. ຫາໃນຫ້ອງກໍໄດ້ຊະເນາະ. ຕາປະເຫຍເຈີ ເລັກຕາປຸ ແມ່ບລາຊິມຕົກລົງໄຫຼ. ມີຫຼາຍຢ່າງຢູ່ພີ່ນ້ອງເນາະ. ວາງໄວ້ນີ້ບໍ່ນ້ອງອອນ? ເອົາດິນບລັອກວາງໄປຍັງຫັ້ນນ້ອງອອນ? ດິນບລັອກວາງກັນ. ຢ້ານແຕ່ເດັກນ້ອຍນີ້ແຫຼະນີ້ ອ້າຍນີ້ ຫ້າມໂລດເດ້ໂຕນີ້ນີ້ ນີ້ ຕຳນີ້ຮຽບຮ້ອຍເດ້ນີ້ ມັນບໍ່ໄດ້ຄືໄມ້ເດ້. ເດັກນ້ອຍຊິບໍ່ຢຽບບໍ່ພໍ່? ນ້ອງອອນ ເອົາອີງໄວ້ກໍໄດ້ພໍ່ ເອົາອີງໄວ້ ບໍ່ນອນເດີ. ເອົາອີງແລ້ວເອົາດິນບລັອກເອົາໄປເທິງໄວ້ກ່ອນ. ຕາມໄດ້ເຮົາ ເອົາອັນນີ້ໄມ້ແປ້ນເທຄານພີ່ນ້ອງເອີຍ ເອົາໄມ້ລາຄາແບບນີ້ແນ່ ເອົາດຶງໄປສຸດໂລດຊ່າງເຮົາ ແລ້ວຈັ່ງອັນ ຊິນອນເອົາບໍ່ຊະ? ອໍ ໂດຍ ໂດຍ ເຂົ້າໃຈຊະ. ໃຊ້ລວດເດ້. ອໍ ໂອເຄ ເອົານອນກໍໄດ້ ວ່າແຕ່ລະວັງເນາະ. ໂດຍ. ບໍ່ຫຼາຍແຜ່ນບໍ່ຫັກເນາະ. ເອົາດິນບລັອກກໍໄດ້ໄປກັນໄວ້ ຢ້ານມັນພະລາດລື່ນມາ ຢ້ານມັນອັນນັ້ນ ກັນເຜື່ອໄວ້. ສາມຄົນ ບໍ່ ດຽວຈະເດັກນ້ອຍຢຽບ ຈະມັນຫຼຸດ ແມ່ນວ່າມັນເຕັງຫັ້ນນະ. ຫັ້ນແຫຼະ ເບິ່ງຫັ້ນແຫຼະນ້ອງອອນເດີ. ໂດຍ. ໂຕນີ້ຮັບຜິດຊອບໄດ້ ໂຕນີ້ເດີ ດູແລຊ່ອຍກັນໄດ້. ໂດຍ ອັນໂຕນີ້ວົງກົບປະຕູໜ້າຕ່າງ ເອົາໄວ້ໃສໂຕນີ້? ເອົາເຕັງໄວ້ນີ້ແຫຼະເນາະ. ອັນນີ້ໂຕຢ່າງດີເດ້ນີ້ ຕັ້ງແຕ່ເຮັດມານີ້ບໍ່ເຄີຍມີຈັກຄອບຄົວ ມີຄອບຄົວເຈົ້າຫຼັງດຽວ ເລືອກເອົາແບບພິເສດເລີຍ ເອົາຢ່າງດີເລີຍໂຕນີ້ນີ້. ລອງປ່ຽນວິທີເບິ່ງແບບອັນນີ້ພີ່ນ້ອງເອີຍ ມີແຕ່ວ່າຫັ້ນແຫຼະນີ້ ມັນຊິມີຊ່ອງລົມນຳນີ້ ຕົວຢ່າງດີເລີຍນີ້ ດຽວເບິ່ງລາຄານຳກັນ. ເພິ່ນລະອີງໄວ້ນີ້ ແລ້ວກະລະວັງເລັກນ້ອຍຫັ້ນລະ. ມາພີ້ກໍໄດ້ບ່າວ ນີ້ໆ ມາເຕັງໄວ້ນຳກັນນີ້. ອັນນັ້ນຕຽງເຂົາເຈົ້າໝ່ອງກິນເຂົ້າ. ໂດຍ ເອົາ ເຕັງໄວ້ນີ້ແຫຼະ. ໂອເຄ ໃຊ້ລວດເອົາແລ້ວບໍ່? ອໍ ເອົາ ໂອເຄ ບາດນີ້ ເອົາ ນ້ອງອອນຈັບງານ. ໄດ້ຢູ່ດອກເນາະ. ໂດຍ ໃຫ້ເຂົາເຈົ້າມາຫຼິ້ນເດີ. ດຽວຄັນວ່ານັ້ນກໍຈັ່ງຊື້ສີປ໋ອງນ້ອຍໜຶ່ງມາທາພີ່ນ້ອງ ບັດຕິດຕັ້ງພຸ້ນແຫຼະ ມັນຈັ່ງງາມ ແລະມັນຈັ່ງທົນເນາະ. ໄປ ມາພີ້. ພໍຢູ່ລະວ່າລວດເນາະພໍ່ເນາະ. ເຈົ້າເນາະ. ນະ ເປັນບັດເນາະ. ແລະຊື້ນ້ຳຊື້ໃນມາກິນເນາະ. ຊື້ນ້ຳຊື້ຫຍັງມາໄວ້ກິນຊຸມເຈົ້າຫັ້ນລະ. ສັ່ນເນາະ ສະບານກະໂພດໂພ. ອ່ະ ບັດນີ້ ອັນ ມາພີ້ກ່ອນກໍໄດ້ ເພາະເຮົາຖາມເຈົ້າກ່ອນ. ໂຕທໍ່ ອັນ ທໍ່ຮ້ອຍນັ້ນໃຊ້ປະມານຈັກແມັດລົງໄປຫັ້ນ? ລົງຂຸມຫັ້ນບໍ່? ໂດຍ ໄດ້ບໍ່ແມັດ 50 ຫຼືວ່າ ນັ້ນແຫຼະ. ອ່ະ ຍ່າງມາພີ້ກ່ອນເນາະ. ເອົາວັດເບິ່ງຫັ້ນແຫຼະ ເຜື່ອໄວ້ນຳນີ້ເດ້. 2 ແມັດ. ເອົາ 2 ແມັດເລີຍເນາະ. ແມ່ນ. ເພາະວ່າເອົາຢູ່ແຈນີ້ແຫຼະ. ຢູ່ແຈນີ້ເລີຍ. 2 ແມັດ. 2 ແມັດພໍດີເນາະ. ແມ່ນ. ຂອງງໍໂຕໜຶ່ງເນາະ. ເອີ ເອົາງໍໂຕໜຶ່ງ. ໂດຍ. 2 ແມັດ ຊິໃສ່ງໍນຳນີ້ແຫຼະ. 2 ແມັດເນາະ. ຊິໄດ້ 2 ແມັດນັ້ນແຫຼະພໍດີ ເພາະວ່າທາງຮ້ານເພິ່ນກໍຄັນວ່າແມັດ 50 ກໍບໍ່ຂາຍຄືກັນເດ້ ອັນນັ້ນກໍເລືອກຂາຍຄືກັນ ອັນນັ້ນກໍ 2 ແມັດ. ອ່ະ ໂອເຄ ແລ້ວບາດນີ້ດຽວເຮົາຊິຊື້ຈັດແຈງມາໄວ້ໃຫ້ທາງນ້ອງເພິ່ນດູແລເພິ່ນແລ້ວ ເຈົ້າກໍ ມັນຂາດຫຍັງເຈົ້າກໍຈັບໃສ່ເລີຍ. ອັນນີ້ມີແຕ່ຊິເທຄານນີ້ກ່ອນບາດນີ້ເນາະ. ແມ່ນ. ເທຄານແລ້ວກໍປະຕູນີ້ກໍ 2 ແມັດປາຍ ຢູ່ແຈແລະປະຕູເຮົາ ປະຕູຢູ່ແຈນີ້ເນາະ. ໃສ່ແຕ່ຫ້ອງນ້ຳ 2 ແມັດ 2 ແມັດ. ຕົວງໍມັນອີກ ດຽວເຮົາສຽບໄປໃສ່ງໍກໍຍັງ ປະມານ ນ້ອຍແທ້ກໍ 20 ເຊັນ ສຽບໃສ່ງໍເພື່ອກັນ 30 ຕ່ຳ 30 ໂລດນະ. ບໍ່ ຂອງງໍມັນນະ ມັນມາຕາມມັນເສັ້ນປົກກະຕິຢູ່ແລ້ວນັ້ນນະ. ຕໍ່ ຫຼັງຈາກຕໍ່ຈາກຕົວງໍມັນອີກ ຂຶ້ນເທິງອີກປະມານ 30 ເຊັນ. ບໍ່ ອັນສະໂຄກຕໍ່ນັ່ງນະ ບໍ່ໄດ້ກໍ່ໃດ ໂຕເປັນຖານເລີຍເດ້. ບໍ່ໄດ້ກໍ່ ພຽງເລີຍ ເອົາເປັນພຽງຖານເລີຍເດ້. ລີເລີຍ ຕາລີເລີຍ. ບໍ່ຕ້ອງ ມີແຕ່ວ່າເຮົາຂຸດໂຕນີ້ລົງ. ເອີ ເຮົາວາງໄວ້ ເຮົາຂຸດແຕ່ ມີແຕ່ເຈົ້າ ຊຸມເຈົ້ານັ້ນເທຖານ ເທຖານແລ້ວເອົາຂອງງໍຂຶ້ນມາແລ້ວຕັ້ງຊຸບລົງເລີຍນະ. ສະໂຄກໂຕນີ້ບໍ່ໃຫ້ເຮັດຖານ ເພາະມັນມີຖານມາແລ້ວ. ມັນຊິງ່າຍ ຊຸມເຈົ້າເຮັດອັນນີ້ນະ ບໍ່ຕ້ອງກໍ່ ບໍ່ຕ້ອງຫຍັງ ຄືເຮືອນອາເຈືອງຫັ້ນເດ້. ແບບນັ້ນລະ. ເຫັນ ມີແຕ່ເຈົ້າດຶງມານີ້ ເຂົາງໍປຸບເຂົ້າມານີ້ ຕັ້ງປຸບ ຊົບ ຮ້ອຍເລີຍ ປະມານນັ້ນແຫຼະ ມີແຕ່ເຮົາຂຸດຕົວນີ້ລົງໄປ ມັນຊິງ່າຍຕົວນີ້ ລາດປູນ ຊິລາດປູນ ງ່າຍດອກ ຕົວນີ້ນະບໍ່ຍາກດອກ ໄລຍະຫ່າງອອກມາກໍປະມານຈັກ 30 ເຊັນກໍໄດ້ 30 30 ຕັ້ງປຸບ ຈັ່ງພໍດີ ເພາະວ່າເນື້ອທີ່ກໍໃຫ້ມັນໂລ່ງໄປເລີຍແຖວນີ້ນີ້ ໝ່ອງອາບນ້ຳອາບໃນກໍເຈາະລົງໄປນີ້ ວາງນີ້ ໂອ້ຍ ຢູ່ວາງນີ້ ໂດຍ ຢູ່ແຈນັ້ນແຫຼະ ເອົາລົງໄປນີ້ ນ້ຳລົງໄປພຸ້ນ ແລ້ວກໍປະຕູກໍຊິຢູ່ມຸມນີ້ແຫຼະ ມຸມນີ້ ນີ້ກໍປິດເລີຍ ຊ່ອງລົມ ຊ່ອງລົມສອງຂ້າງພໍ ໃສ່ສອງຂ້າງຄືກັນ ໂດຍ ທາງນີ້ປິດເລີຍໂລດ ທາງນີ້ໃຫ້ມັນ ບໍ່ໃຫ້ມັນສາດມາ ທາງນີ້ປິດເນາະ ທາງຫຼັງນີ້ກໍປິດໂລດ ໃສ່ຊ້າຍຂວາກໍພໍ ເຄື່ອງລົມ ພໍດີແລ້ວ ມັນແຈ້ງໂລ່ງຫຼາຍ ບໍ່ກ້າມາອາບນ້ຳເດ້ ວ່າແຕ່ຄົນເພິ່ນວ່າມືດຫຼາຍບັດຢ້ານ ອັນນີ້ບັດແຈ້ງຫຼາຍບັດຍັງຢ້ານຊ່ຳໄດ໋ ນະ ນັ້ນແຫຼະເນາະ ກະມີແຕ່ໃຫ້ຊຸມເຈົ້າໄດ້ເຮັດຈັດແຈງເດີພໍ່ເດີ ພາກັນເຮັດຕາມວຽກຊຸມເຈົ້າປົກກະຕິເລີຍໂລດ ມີຫຍັງເຈົ້າກໍໂທຫາເຮົາ ເຮັດຄານໄວ້ 2 ແມັດ 7 ແມັດ 9 ແມັດ 90 ອັນຕະປູໄດ້ໃຊ້ຢູ່ບໍ່ ສາຕະປູ? ລືມຖາມເດ້ນີ້ ຕະປູ ຍັງເລີຍ ເອົາຕະປູຫຍັງ? ປູແປດ ປູແປດ ຈັກ ໃສ່ໂລໜຶ່ງບໍ່? ໂອ້ຍ ຢ່າມັນຫຼາຍໂພດ ໂຕເທິງໄດ້ ຊຸດເທິງໄດ້ໃຊ້ຕະປູແປດນຳຢູ່ບໍ່? ໃຊ້ຕະປູແປດແມ່ນໂລໜຶ່ງແຫຼະ ເອົາມາເພື່ອໂຕເທິງເລີຍໄດ້ເນາະ ໂລໜຶ່ງແຫຼະ ມີຕະປູແປດອັນດຽວ ໂດຍ ເປັນເບີຕະປູ ແປດບໍ່? ແປດ ແປດຕົວນີ້ຮະ ຕີ ຂາຍກໍໜ້ອຍໜຶ່ງເລີຍນະ ຈັກ 30 ໄດ້ຈັກ 10 ດອກ 10 ດອກ 20 ດອກໜຶ່ງ ປູຫົກໃສ່ຕີຄານ ໜ້ອຍໜຶ່ງ ຫົກກັບ ຄືວ່າ ຢູ່ເຮືອນອາເຈືອງມື້ນັ້ນ ດຽວຊິໄດ້ອັນ ເອົາເຄິ່ງໂລຊະເນາະ ແມ່ນ ພໍເກັບໄວ້ຕັ້ງເທື່ອ ພໍໄດ້ເຮັດຢ່າງອື່ນໄປນຳອີກ ໄດ້ ປູຫົກເຄິ່ງໂລກັບຕະປູແປດໂລໜຶ່ງຊະເນາະ ແມ່ນໆ ມັນຈະງ່າຍ 8 ໂລ ລືມຊື້ມາກິນອີກກັບພີ່ນ້ອງເອີຍເນາະ ດຽວຈັກໜ້ອຍແລ້ວ ພໍດີແລ້ວ ຈຸມຈະວັດອັນນີ້ກ່ອນ ໂອເຄ ໄປພີ່ນ້ອງອອນເຮົາບັດນີ້ ໄປນັ່ງພຸ້ນກ່ອນກໍໄດ້ເຈົ້າ ມາ ນັ່ງໂຖສ້ວມພຸ້ນກ່ອນກໍໄດ້ ເນາະ ໂອເຄ ເອົາ ອັນນັ້ນ ຕາມນັ້ນລະພີ່ນ້ອງ ໃຊ້ນ້ອງຄອນລະວ່າງຢູ່ບໍ່? ບໍ່ໄດ້ວ່າງ ລາວໄປ ໃຜໃສ່ຢູ່ເຮືອນນີ້? ໝາກລາ ນາງກະລາງ ໝາກລາງ ກະລາງ ລາວມາພີ້ ໝາກລາງ ກະລາງ ກະລາງເອີຍ ລາວມາພີ້ກ່ອນກໍໄດ້ ອ່ະ ມາຈັບອັນນີ້ກ່ອນລູກ ນາຍົງ ໂອເຄ ເອົາຈັບນີ້ໃຫ້ພໍ່ຊຽງແດ່ ໂອເຄ ອ່ະ ຫຍັບໄປພຸ້ນອີກເນາະ ອ່ະ ໄປ ນ້ຳກໍຂຸ້ນແຮງອີກແລ້ວເນາະ ໂອ້ ເປັນຫຍັງນ້ຳປະປາ ຄັນຝົນຕົກມານີ້ຍາມໃດນີ້ ໂພດໂພ ເອົາ ບັດນີ້ເນາະ ດຽວເບິ່ງລາຍການນຳກັນເນາະ ມື້ນີ້ ເຮົາເຫັນ ນີ້ແຫຼະພີ່ນ້ອງ ຊື້ມາໄວ້ກ່ອນເນາະ ໄມ້ແປ້ນ ຍົງອ່ອງ ໄມ້ແປ້ນ ແປ້ນພັດລົມອັນນີ້ແຫຼະພີ່ນ້ອງ ຄັນບໍ່ຊື້ກໍບໍ່ມີ ເພາະມັນບໍ່ມີໃຊ້ ແຕ່ວ່າເອົາຕໍ່ລາຄາຖືກໆແດ່ຈັກໜ້ອຍເນາະ ເພາະວ່າອັນນີ້ຊິຊື້ແຜ່ນລະ 100,000 ກີບ 400,000 ແລ້ວກໍໄມ້ຝາຊີລານີ້ແຜ່ນລະ 115,000 ກີບນະ ພໍດີ 460,000 ເອົາມາສີ່ແຜ່ນເນາະ ເພາະວ່າແປ້ນອາລົມມັນຫັ້ນແຫຼະພີ່ນ້ອງ ຊ່ອງລົມ ແລ້ວກະໄມ້ວົງກົບກັບຊ່ອງລົມຕົວນີ້ແຫຼະພີ່ນ້ອງເອີຍ ເພາະວ່າຕົວນີ້ນີ້ເຮົາໃຊ້ແບບມັນ ໃຫ້ມັນມີລົມອາກາດອອກໄປແດ່ພີ່ນ້ອງ ບໍ່ເຄີຍຄືແຕ່ກ່ອນ ພໍດີເປັນຊຸດເລີຍເນາະ 850,000 ກີບ ວົງກົບກັບບານນີ້ ຫ້ອງນ້ຳນີ້ ກັບລວດມັດເນາະ 20,000 ກີບ ປະມານນັ້ນແຫຼະພີ່ນ້ອງ ມື້ນີ້ເຮົາຈ່າຍໄປ 1,910,000 ກີບເນາະ ຕອນນີ້ກະ ແລ້ວກະມື້ວານນີ້ຈ່າຍດິນບລັອກໄປກັບຊ່ອງລົມຫັ້ນເນາະ 1,590,000 ແຕ່ວ່າວິນນີ້ບໍ່ເຊີງຊິເກັບລວມໆໄວ້ເນາະ ບາງເທື່ອເຮັດແລ້ວເພິ່ນລະຈັ່ງມາເບິ່ງນຳກັນອີກລອບໜຶ່ງເນາະ. ຍອດເງິນທີ່ຜູ້ໃຫຍ່ເພິ່ນຝາກມານີ້ ເທົ່າໃດເທົ່ານັ້ນເທົ່ານີ້ ບໍ່ເຊີງຊິແຈ້ງໃນບິນນີ້ແຫຼະພີ່ນ້ອງ. ແລ້ວກະຍັງຊິໄປຊື້ຕະປູອີກນີ້ ຕະປູນີ້ກະບາງເທື່ອບາງທີຢ້ານບໍ່ໄດ້ໃສ່ໃນບິນ ແຕ່ວ່າບໍ່ເຊີງຊິມາແຈ້ງ ໂລໜຶ່ງກະປະມານ 35,000 ນີ້ແຫຼະພີ່ນ້ອງ ໂລໜຶ່ງກະນະ ຊື້ມາໄວ້ໃຫ້ທາງຊ່າງເພິ່ນ ເພາະວ່າດື່ມກິນນີ້ກະ ເອົາ ຄັນວ່ານັ້ນກະເບິ່ງນຳຊ່າງເພິ່ນແດ່ເດີນ້ອງອອນເດີ ເຂົາເຈົ້າບໍ່ໄດ້ໄປໃສເດີ ໂດຍ ວ່າຊິໄປວຽກງານມັນຫຼາຍໝ່ອງຫຼາຍບ່ອນໄປນີ້ແຫຼະເນາະ ມັນຈັ່ງຊິກັບເຂົ້າມາເນາະ. ໂດຍ. ເອົາ ດຽວມີແຕ່ວ່າຊິໄປຊື້ຕະປູມາໃຫ້ທາງຊ່າງກ່ອນພີ່ນ້ອງເອີຍເນາະ. ໂດຍ ເອົາ ຂອບມຸກຂອບໃຈທາງຜູ້ໃຫຍ່ ແລ້ວກະ FC ເພິ່ນແດ່ເດີເນາະ. ເຮົາຊິຂອບຄຸນຂອບບຸນແມ່ ແມ່ຫຍັງ. ໂດຍ ອັນນີ້ທາງທີ່ບໍ່ຊຽງຊື້ມາໃນຄັ້ງນີ້ນີ້ ທາງຍອດສົມທົບທາງແມ່ແອນ ໂດຍ ເນາະ. ຂອບຄຸນຂອບບຸນແມ່ແອນເດີ ຂໍໃຫ້ແມ່ແອນຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ທັງໝົດຄອບຄົວແມ່ແອນ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ໂດຍ ແລະຂອບຄຸນຂອບບຸນທາງອ້າຍນຳເດີ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະຕະຫຼອດໄປ ຂໍໃຫ້ອ້າຍຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ທັງໝົດຄອບຄົວອ້າຍ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ໂດຍ ຫັ້ນແຫຼະ ກະລອບກ່ອນໜ້າກະດິນບລັອກ ກະເປັນທາງແມ່ເລັກພີ່ນ້ອງເນາະ. ໂດຍ ແຕ່ວ່າມັນກະບໍ່ພໍ ກະເລີຍເອົາເງິນສົມທົບທາງແມ່ແອນຝາກມານີ້ໃສ່ນຳກັນເລີຍເນາະ. ໂດຍ. ເອົາ ໂອເຄເດີນ້ອງອອນເດີ. ໂດຍ ໄປ ດຽວອ້າຍຊິໄປຊື້ຕະປູແລ້ວຈັ່ງ ແລະພີ່ນ້ອງ ຊ່ວງນັ້ນແລ້ວຈັ່ງເຂົ້າມາເບິ່ງນຳກັນອີກ. ອັນນີ້ກະມອບໃຫ້ທາງຊ່າງເພິ່ນເດີເນາະ. ໂອເຄ ລູກ ຂອບໃຈ. ໂອເຄ ໂອເຄ ໄປ ບາດນີ້ຕາມນັ້ນລະ. ນະ ກະນັ້ນແຫຼະພີ່ນ້ອງເນາະ ເລີ່ມຕິດຕາມເບິ່ງນຳກັນ. ໂອເຄເນາະພີ່ນ້ອງເນາະ ດຽວໄປຊື້ຕະປູມາໃຫ້ທາງຊ່າງກ່ອນເນາະ ແລ້ວຈັ່ງໃຫ້ງານມັນມີຄວາມຄືບໜ້າຈັກໜ້ອຍ ຈັ່ງມາອັບເດດຕາມຂ່າວໃຫ້ທາງປ້າລຸງ FC ເຮົາໄດ້ຊົມເບິ່ງນຳກັນເນາະພີ່ນ້ອງເນາະ. ມື້ນີ້ກໍດຽວຄລິບນີ້ລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າເນາະພີ່ນ້ອງເນາະ. ບາຍບາຍເດີເນາະ ເບິດສູ່ຄູ່ສູ່ຄົນ ສະບາຍດີ.